ສະບາຍດີທຸກຄົນ, ບໍ່ເຈີກັນດົນເນາະ, ຄລິບວິດີໂອມື້ນີ້ເຮົາເປີດຫົວຂໍ້ເລີຍດີກວ່າ. ກ່ອນທີ່ວ່າເຮົາຈະເຂົ້າໄປເບິ່ງຫົວຂໍ້, ໃຜທີ່ຍັງບໍ່ທັນໄດ້ມີບັນຊີ Binance ແລ້ວເຫັນຄລິບວິດີໂອນີ້ ແລ້ວຕ້ອງການທີ່ຈະສະໝັກບັນຊີ Binance ຫຼືກະເປົາ Cryptocurrency, ທຸກຄົນສາມາດທີ່ຈະສະໝັກ ໃຕ້ຄລິບວິດີໂອນີ້ມີລິງຂອງເຮົາຢູ່, ທຸກຄົນສາມາດກົດສະໝັກເພື່ອເປັນການສະໜັບສະໜູນຊ່ອງ ແລະກະວິທີການສະໝັກຄລິບວິດີໂອ ເຮົາເຮັດຄລິບວິດີໂອໄວ້ຢູ່ໃນນີ້ເນາະ, ກະຄືການສະໝັກບັນຊີ Binance ປີ 2025 ລວມທັງການສ້າງຄວາມປອດໄພຂອງກະເປົາ. ເພື່ອເປັນການສະໜັບສະໜູນ, ທຸກຄົນກົດໄລຄລິບວິດີໂອ ແລະກະກົດ Subscribe ໃຫ້ເຮົານຳ. ໃຜທີ່ຍັງບໍ່ຮູ້ວ່າມີຊ່ອງທາງຕິດຕາມເຮົາອີ່ຫຍັງແດ່ເນາະ, ເຮົາມີຊ່ອງ TikTok ຊ່ອງ YouTube ແລະກະອີກອັນໜຶ່ງກະເປັນແຫຼ່ງຂ່າວ, ກະຊິມີໃນແອັບພລິເຄຊັນ X ເນາະ, ຈະມີແອັກເຄົາເຮົາໂຕນີ້ໂຕໃໝ່ ແລ້ວຂຶ້ນຮູບໃຫ້ທຸກຄົນເບິ່ງເນາະ Crypto Voice ແລະກະໃນ Binance Square ກະຈະມີຊ່ອງຂອງເຮົາເລີຍ ກະຄື Dash Army. ຝາກທຸກຄົນຕິດຕາມກັນແດ່. ທັອບ 5 Crypto Narrative ສຳລັບປີ 2026 ຊິພາທຸກຄົນມາເບິ່ງວ່າທີມໃດທີ່ຈະພາທຸກຄົນພຸ່ງທະຍານໄປໃນປີ 2026 ໄດ້. ຄລິບວິດີໂອນີ້ເຮົາກໍຊິມາເວົ້າກັນໃນເລື່ອງຂອງເທຣນ ຫຼືວ່າພາບໃຫຍ່ສຳລັບປີ 2026 ທີ່ຈະມາຮອດນີ້. ເຮົາຈັດມາໃຫ້ທຸກຄົນຢູ່ປະມານ 5 Crypto Narrative ທີ່ຄິດວ່າ 2016 ນີ້ອາດຈະປັງແນ່ນອນ. ກ່ອນອື່ນກໍຂໍອະທິບາຍໃຫ້ທຸກຄົນເຂົ້າໃຈກ່ອນເນາະວ່າ Crypto Narrative ມັນຄືຫຍັງ. ເອົາງ່າຍໆ ເຮົາອະທິບາຍທຸກຄົນເປັນພາບລວມ. ມັນເປັນເລື່ອງເລົ່າທີ່ຈະຕໍ່ຍອດໄປຈົນຮອດປີ 2026. ຕົວຢ່າງເຊັ່ນວ່າເລື່ອງນີ້ເນາະ ຫຼືວ່າພາບລວມ ຫຼືວ່າທີມໂຕນີ້ນີ້ນະ, ສົມມຸດເຮົາເວົ້າກັນໃນເລື່ອງຂອງ AI ເນາະ, ມັນເປັນ Narrative ຂອງ AI ຫຼືວ່າທີມຂອງ AI. ເວລາທີ່ມີຂ່າວ ຫຼືວ່າອີ່ຫຍັງໜ້ອຍໜຶ່ງທີ່ກະທົບກັນເລື່ອງ AI ນະທຸກຄົນ, ຫຼຽນຄຣິບໂຕທີ່ກ່ຽວກັບ AI ກໍຈະ ເຂົາເອີ້ນວ່າຮັບອານິສົງໃນການລາຄາຂຶ້ນໂດຍອັດຕະໂນມັດ ອີ່ຫຍັງປະມານນີ້ນະ. ມັນກໍເລີຍເປັນເລື່ອງເລົ່າພາບໃຫຍ່ລວມໆ ອີ່ຫຍັງປະມານນີ້ ວ່າເທຣນໃນປີ 2026 ນີ້ນະ, ສົມມຸດວ່າມັນມີອີ່ຫຍັງເລື່ອງເລົ່າອີ່ຫຍັງນູ້ນນັ້ນນີ້ກ່ຽວກັບຫຼຽນ ຫຼືວ່າເທຣນໃດເທຣນໜຶ່ງນີ້ນະ, ມັນຊິມີເທຣນອີ່ຫຍັງແດ່ ແລ້ວກໍຫຼຽນຢູ່ໃນເທຣນຫັ້ນເນາະ, ແນ່ນອນວ່າມັນຈະລາຄາຂຶ້ນແນ່ນອນ. ກໍເລີຍຄລິບວິດີໂອນີ້ຫົວຂໍ້ກໍເລີຍວ່າສຳຄັນຫຼາຍ, ເພາະເຮົາຊິມາລົມກັນໃນເລື່ອງເທຣນ ແລ້ວກໍເລື່ອງທີມຂອງຫຼຽນຄຣິບໂຕໃນປີ 2026. ມັນສຳຄັນກັບຄົນທີ່ຕ້ອງການທີ່ຈະວາງແຜນໃນປີ 2026 ວ່າ ເຮີ້ຍ ຕອນນີ້ນີ້ນະ ເດືອນສຸດທ້າຍຂອງປີ 2025 ນີ້ ເຮົາຊິຊື້ອີ່ຫຍັງ ແລະ ຫຼຽນທີ່ຢູ່ໃນພອດຂອງເຮົານີ້ ມັນຈະເຊື່ອມໄປຍັງ Narrative ຫຼືວ່າ Crypto Narrative ຂອງປີ 2026 ບໍ່? ຄລິບວິດີໂອນີ້ເຮົາຊິພາທຸກຄົນມາເບິ່ງກັນ. ເຮົາຕຽມມາໃຫ້ທຸກຄົນຢູ່ໃນນີ້ເນາະ, ມີກັນຢູ່ປະມານຫ້າທີມຫຼັກໆ ສຳລັບ Crypto Narrative ທີ່ເຮົາຄິດວ່າປີ 2026 ນີ້ນະ ມັນຈະເຊື່ອມກັນໄປແບບຕໍ່ຍອດໄປຢ່າງແນ່ນອນ ວ່າຊັ້ນຊະ, ປະມານນີ້ທຸກຄົນ. ເຮົາມາເບິ່ງກັບ Narrative ແລກເນາະ. Narrative ແລກມັນເວົ້າກັນໃນເລື່ອງຂອງ Real World Asset, Real World Asset ຫຼືວ່າ RWA. ມັນເປັນການທີ່ເອົາຊັບສິນໃນໂລກຈິງ, ບໍ່ວ່າຈະເປັນທັງພັນທະບັດລັດຖະບານ, ຫຸ້ນອະສັງຫາ ຫຼືແມ້ແຕ່ພວກທອງຄຳ, ຄັນທຸກຄົນຍັງເຫັນຢູ່ ກໍລ່າສຸດກໍຫາກັນລັນຊ໌ໄປເນາະ, ຫຍັງປະມານນີ້. ເອົາບັນດາພວກສິນຊັບໃນໂລກຈິງນະ ມາເປັນ tokenize ຫຼືວ່າແປງມາເປັນໂທເຄັນເທິງບລັອກເຊນ ເພື່ອໃຫ້ຊື້ຂາຍໄດ້ງ່າຍຂຶ້ນ ແລ້ວກະໃຫ້ຄົນເຂົ້າເຖິງໄດ້ຫຼາຍຂຶ້ນ, ເພີ່ມຄວາມໂປ່ງໃສ ວ່າຊັ້ນຊະ, ປະມານນີ້. ເທຣນໂຕນີ້ທີ່ຈິງອະ ມັນເລີ່ມແບບວ່າເລີ່ມມີຄົນຮູ້ຈັກ ແລ້ວກໍເລີ່ມເປັນເທຣນມາເລື້ອຍໆ, ແຕ່ວ່າມັນຈະເປັນເທຣນສຳລັບພວກທີ່ເປັນສະຖາບັນການເງິນຊະຫຼາຍກ່ອນ ທີ່ເລີ່ມເຂົ້າມາສຶກສາ ແລ້ວກໍເລີ່ມມີໂປຣເຈັກທີ່ພະຍາຍາມເອົາສິນຊັບຈິງນີ້ມາເຊື່ອມໃສ່ກັບໂລກ Cryptocurrency. ເຮົາກໍເລີຍຄິດວ່າໃນປີ 2026 ເນາະ, ຖ້າວ່າເມັດເງິນໃຫຍ່ໆໄຫຼເຂົ້າມາໃນຝັ່ງຂອງ Real World Asset ຫຼືວ່າເທຣນໂຕນີ້ຫຼາຍຂຶ້ນນີ້ນະ, ມັນຊິເຮັດໃຫ້ຫຼຽນທີ່ວ່າ ເຂົາເອີ້ນວ່າຫຼຽນທີ່ເກາະໄປກັບພວກ Real World Asset ນີ້ ມີໂອກາດທີ່ຈະເຕີບໂຕໃນປີ 2026 ໄດ້. ເຮົາມາກັນໃນເທຣນທີສອງເນາະ, ເທຣນທີສອງ ຫຼືວ່າ Narrative ທີສອງ. Narrative ທີສອງ ເຮົາເວົ້າກັນໃນເລື່ອງຂອງ AI ແລະກະຄຣິບໂຕ. ຖ້າເອົາປັດຈຸບັນນີ້ເນາະ, ເຮົາບອກກ່ອນວ່າ ຖ້າວ່າບໍ່ກ່ຽວກັບຄຣິບໂຕ ກະເທຣນ AI ກະມາແຮງຢູ່ແຫຼະ, Narrative ຂອງ AI ກະມາແຮງຢູ່ແຫຼະ ອີ່ຫຍັງປະມານນີ້. ແລ້ວບັດນີ້ຫັ້ນ ໃນໂລກຄຣິບໂຕກະຈັບເອົາ AI ນີ້ມາບວກໃສ່ກັບຄຣິບໂຕ, ບໍ່ວ່າຈະເປັນທັງເລື່ອງຂອງຊ່ວຍໃນເລື່ອງຂອງພວກແບບ Data, ພວກເທຣດ, ພວກການຈັດຄວາມປອດໄພ ຫຼື Security ອີ່ຫຍັງປະມານນີ້ນະທຸກຄົນ. ກະເລີຍຝັ່ງຄຣິບໂຕກະເລີ່ມເອົາ AI ເນາະ ມາເປັນໂປຣເຈັກທີ່ເອົາ AI ເຂົ້າມາໃຊ້ງານອີ່ຫຍັງປະມານນີ້ ເລີ່ມຫຼາຍຂຶ້ນລະ. ຖ້າທຸກຄົນສັງເກດ ປັດຈຸບັນກະມີການວິເຄາະຂໍ້ມູນເພີ່ມຂຶ້ນ, ຈັດການໂຄງສ້າງພື້ນຖານອີ່ຫຍັງປະມານນີ້ຫຼາຍຂຶ້ນ. ກະເລີຍແບບຜົນທີ່ຕາມມາກະຄືຈະເຫັນໝວດໝູ່ທີ່ເອີ້ນວ່າ AI Token ເນາະ ຫຼືວ່າຫຼຽນທີ່ກ່ຽວກັບ Ecosystem ຂອງ AI ມັນໂຜ່ຂຶ້ນມາຫຼາຍໃນປີ 2025 ນີ້. ກະເລີຍຄິດວ່າປີ 2026 ທີ່ຈະມານີ້ ກະຄິດວ່າຍັງເປັນເທຣນຢູ່ທີ່ນັກລົງທຶນຫຼາຍຄົນສົນໃຈໃນເລື່ອງຂອງ AI ບວກໃສ່ກັບ Blockchain ເນາະ. ໄປກັນຕໍ່ທີ່ Narrative ທີສາມ. Narrative ທີສາມນັ້ນກໍຄື Modular Blockchain. ຖ້າທຸກຄົນຍ້ອນກັບໄປໃນເມື່ອກ່ອນເນາະ ບລັອກເຊນຈະເປັນໜຶ່ງເຄືອຂ່າຍທີ່ເຮັດໜ້າທີ່ທຸກຢ່າງໃນເລເຢີດຽວ, ທັງຄວາມປອດໄພ, ການປະມວນທຸລະກຳ, ການຈັດເກັບຂໍ້ມູນ. ຜົນກໍຄື ພໍມີຄົນໃຊ້ງານມາຫຼາຍໆ ມັນເລີ່ມຊ້າ, ຄ່າແກັສເລີ່ມແພງ, ສະເກວເລີ່ມຍາກຂຶ້ນ. ໂມເດວແບບໂມດູລາກໍເລີຍກາຍມາເປັນເທຣນໃໝ່ທີ່ໜ້າຈັບຕາເບິ່ງ. ແນວຄິດກໍຄືແຍກໜ້າທີ່ອອກຈາກຫຼາຍໆສ່ວນ, ມີເລເຢີທີ່ເນັ້ນຄວາມປອດໄພຢ່າງດຽວ, ເລເຢີທີ່ເນັ້ນຜົນທຸລະກຳໂດຍສະເພາະ, ແລ້ວກະເລເຢີທາງດ້ານດາຕ້າ ແລ້ວກະການເກັບຂໍ້ມູນໂດຍສະເພາະ. ການອອກແບບແບບນີ້ເຮັດໃຫ້ລະບົບມີຄວາມຍືດຫຍຸ່ນຫຼາຍຂຶ້ນ ແລ້ວກະຮອງຮັບໂປຣເຈັກໄດ້ຫຼາຍຂຶ້ນ, ອາດຈະໄປຊ່ວຍລົດຄ່າທຳນຽມອີ່ຫຍັງໄດ້ຫຼາຍຂຶ້ນ. ເນຣາທີບໂຕນີ້ກໍຖືວ່າສຳຄັນສຳລັບຄົນທີ່ເປັນນັກພັດທະນາ ຫຼືວ່າເຊີງເທັກນິກຂຶ້ນມາໜ້ອຍໜຶ່ງ ອີ່ຫຍັງປະມານນີ້. ມາກັນທີ່ເນຣາທີບທີສີ່ເນາະທຸກຄົນ. ເນຣາທີບທີສີ່ນີ້ ອັນທີ່ຈິງກໍໄດ້ຍິນມາໃນປີ 2025 ໄດ້ຍິນທັງປີແລ້ວ ບອກວ່າໃນນີ້ທຸກຄົນ. ເນຣາທີບທີສີ່ກໍຄືດີພິນ, ດີພິນກໍຄື Decentralized Physical Infrastructure Network. ອັນນີ້ຈະເປັນທີມທີ່ເຊື່ອມໂລກຈິງກັບໂລກບລັອກເຊນແບບຊັດເຈນເລີຍ. ແນວຄິດຂອງດີພິນກໍຄືໃຊ້ບລັອກເຊນມາບໍລິຫານຈັດການໂຄງສ້າງພື້ນຖານທາງກາຍະພາບ. ຕົວຢ່າງເຊັ່ນວ່າ ເຄືອຂ່າຍອິນເຕີເນັດ, ລະບົບທີ່ວ່າເຂົາເຈົ້າແຊສຕໍເຣດ ຫຼືວ່າພື້ນທີ່ການເກັບຂໍ້ມູນເນາະ ຫຼືແມ້ກະທັ່ງແບບເຄືອຂ່າຍຂອງ IoT. ຄົນທີ່ເອົາອຸປະກອນ ຫຼືຊັບສິນຂອງຕົວເອງມາແຊໃຫ້ກັບລະບົບ ກໍຈະໄດ້ລາງວັນກັບໄປເປັນໂທເຄັນຕອບແທນ ອີ່ຫຍັງປະມານນີ້. ຂໍ້ດີກໍຄື ແທນທີ່ຈະໃຫ້ບໍລິສັດໃຫຍ່ທີ່ແບບວ່າເຂົາເອີ້ນວ່າຜູກຂາດເນາະ ມາຄວບຄຸມໂຄງສ້າງພື້ນຖານທັງໝົດ, ກະໄດ້ເປີດໂອກາດເປັນແບບ Decentralized ເລີຍ ໃຫ້ກັບຄົນທົ່ວໄປ ຫຼືຄົນທົ່ວໂລກເຂົ້າມາມີສ່ວນຮ່ວມ ແລ້ວກະໄດ້ຜົນຕອບແທນກັບໄປເປັນໂທເຄັນໂຕນັ້ນ. ຖ້າຫາກວ່າເນຣາທີບໂຕນີ້ເນາະ ຍັງຢູ່ຈົນຮອດປີ 2026 ເຮົາກໍຫວັງວ່າຊິເຫັນຫຼາຍໆໂປຣເຈັກທີ່ພັດທະນາໃນປີ 2025 ນີ້ນະ ຊິໄປເຕີບໂຕໃນປີ 2026. ຖ້າວ່າເທຣນນີ້ຍັງໄປຕໍ່ໄດ້ ກະຖືວ່າໃຜທີ່ມີຫຼຽນກ່ຽວກັບພວກດີພິນນີ້ກະຄ່ອນຂ້າງທີ່ຈະຕຽມເກັງກຳໄລຢ່າງດຽວ ອີ່ຫຍັງປະມານນີ້. ໄປກັນທີ່ເນຣາທີບສຸດທ້າຍເນາະ ຄືເນຣາທີບທີຫ້າ ກໍຄືຂໍລວມເປັນກຸ່ມແບບເປັນ Emerging Narrative ດີກວ່າທຸກຄົນ. ມັນມີຫຼາຍໆທີມທີ່ວ່າໜ້າສົນໃຈຢູ່ໃນຫັ້ນ ບໍ່ວ່າຈະເປັນພວກເລເຢີ 2 ຫຼືວ່າພວກທີມທີ່ວ່າເສີມເຂົ້າມາຕ່າງໆ ອີ່ຫຍັງປະມານນີ້ ກໍເລີຍວ່າຖືກລວມກຸ່ມຢູ່ໃນກຸ່ມທີຫ້າເນາະ. ເລເຢີ 2 ກໍຄືໂຊລູຊັນທີ່ເຂົ້າມາຊ່ວຍໃຫ້ເຄືອຂ່າຍຫຼັກ ຕົວຢ່າງເຊັ່ນແບບອີເທີຣຽມ ເຮັດວຽກໄດ້ໄວຂຶ້ນ, ຄ່າທຳນຽມໄດ້ຖືກລົງ. ຫຼາຍໂປຣເຈັກເລເຢີ 2 ເລີ່ມມີອີໂຄຊິສເຕັມຂອງຕົວເອງ, ມີຫຼຽນ, ມີ Decentralized Application, ມີຄອມມູນິຕີ. ນອກຈາກເລເຢີ 2 ແລ້ວ ກໍຍັງມີພວກທີມອື່ນໆ ບໍ່ວ່າຈະເປັນແບບວ່າເກມໄຟແນນ ໂຊຊຽວເທິງບລັອກເຊນ ແລ້ວກະແນ່ນອນວ່າກຸ່ມພວກໄພຣເວຊີກໍຊິມາອີກເນາະ, ກໍຍັງເປັນເນຣາທີບທີ່ຫຼາຍຄົນສົນໃຈຢູ່ ກໍເລີຍມາລວມກຸ່ມຢູ່ໃນກຸ່ມທີຫ້າ. ຖ້າໄດ້ຍິນຄຳວ່າໄພຣເວຊີເນາະ ກໍຄືໄພຣເວຊີຄອຍ. ເຮົາເຮັດຄລິບວິດີໂອກ່ຽວກັບໄພຣເວຊີຄອຍໄວ້ແຍກໃຫ້ທຸກຄົນສາມາດຍ້ອນກັບໄປເບິ່ງໄດ້ ກໍຄືຄລິບວິດີໂອນີ້ເນາະ ກ່ຽວກັບໄພຣເວຊີຄອຍ ຫຼືກັບພວກໄພຣເວຊີຫຍັງຕ່າງໆ ທີ່ກຳລັງເປັນເທຣນໃນທ້າຍປີນະ ປະມານນີ້. ກໍຫວັງວ່າປີ 2026 ກໍຍັງຊິໄປຢູ່ເນາະ. ເອົາຈິງໆປະທຸກຄົນ, ສຳລັບຄົນທີ່ແບບຫາກໍເລີ່ມຕົ້ນເຂົ້າມານີ້ນະ ການສຶກສາເທຣນໄວ້ ກະເຮົາຮູ້ສຶກວ່າມັນເປັນສິ່ງສຳຄັນ ເພາະວ່າການຕໍ່ຍອດໃນປີ 2025 ເນາະ ຕໍ່ຍອດໄປ 2026 ແລະ 2026 ກໍຕ້ອງຕໍ່ຍອດໄປ 2027 ແລ້ວມັນກໍຈະຕໍ່ຍອດໄປເລື້ອຍໆ. ມັນອາດຈະມີບາງເທຣນທີ່ມັນໄປບໍ່ລອດ, ແຕ່ວ່າແນ່ນອນມັນຈະພັດທະນາໄປເລື້ອຍໆ ແລ້ວກໍຈະມີເທຣນໃໝ່ເຂົ້າມາແທນທີ່ເລື້ອຍໆ ອີ່ຫຍັງປະມານນີ້. ໃດໆກໍຕາມທຸກຄົນ, ໃນຕະຫຼາດຄຣິບໂຕເຄີເຣນຊີມີຄວາມສ່ຽງສູງ. ທ່ານອາດຈະເສຍເງິນລົງທຶນທັງໝົດຂອງທ່ານໃນຕະຫຼາດຄຣິບໂຕເຄີເຣນຊີ ເພາະມັນເປັນສິ່ງທີ່ໃໝ່ໆ. ເອົາຈິງໆ ຄັນເລີ່ມກໍເລີ່ມໃໝ່ໆ ຄວາມສ່ຽງມັນກໍເລີຍສູງເນາະ. ໃຜທີ່ລົງທຶນໃນໂລກຄຣິບໂຕເຄີເຣນຊີ ກໍຢາກໃຫ້ລະມັດລະວັງ, ແຕ່ວ່າໃຜທີ່ກຳລັງສຶກສາໃນໂລກຄຣິບໂຕເຄີເຣນຊີ ໄປໃຫ້ສຸດເນາະທຸກຄົນ, ສຶກສາກັນໄປໃຫ້ສຸດ. ຂອບໃຈທຸກຄົນທີ່ເບິ່ງຄລິບວິດີໂອເຮົາມາຈົນຮອດທ້າຍຄລິບວິດີໂອນີ້. ຂອບໃຈທຸກຄົນທີ່ຊັບພອດກັນມາໂດຍຕະຫຼອດ. ເຈີກັນຄລິບວິດີໂອໜ້າ.